ເຊິ່ງວ່າຕອນນີ້ເຮົາເຊັກເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ເຊິ່ງວ່າແລ້ວແລ້ວເນາະ ໃສ່ກະແລັດເນາະ ຢູ່ໃນເນາະພີ່ນ້ອງ ເຊິ່ງວ່າແລ້ວເປັນທີ່ຮຽບຮ້ອຍເນາະ ແວ່ນກະແປງໝົດແລ້ວເນາະ ເພາະວ່າບາງຢ່າງນີ້ມັນຄົດເນາະພີ່ນ້ອງ. ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີຕັງໃຫ້ແດ່ເດີທຸກຄົນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບສູ່ຊ່ອງລິນ 2004 ເຊັ່ນເຄີຍເນາະ ຊົນເຜົ່າໂອຍ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບສູ່ຊ່ອງລິນ 2004 ຊົນເຜົ່າໂອຍເຊັ່ນເຄີຍເນາະ. ມື້ນີ້ກະມາແຕ່ຍາມຕອນເນາະພີ່ນ້ອງເນາະ ຍາມຕອນແລ້ວກະເຄັ່ງໂຊເນາະ ໄປໃສ່ບາດມື້ນີ້ເນາະ ເປັນບຸນບາດເນາະພີ່ນ້ອງເນາະ ມື້ນີ້ເນາະ ບຸນຫໍ່ເຂົ້າສະຫຼາກບໍ່ພີ່ນ້ອງ. ດຽວຊິອັນນັ້ນເຄັ່ງໂຊລົດກ່ອນເນາະພີ່ນ້ອງເນາະ ເພາະວ່າມັນຍານໝົດເນາະ ດຽວຊິອັນນັ້ນເຄັ່ງໂຊລົດເນາະ ເພາະວ່າມັນ ດຽວຊິອັນນັ້ນໄປໃສ່ບາດ ເພາະວ່າໂຊມັນຍານຫຼາຍ ຢ້ານມັນຕົກແລ້ວເນາະພີ່ນ້ອງ ດຽວຊິເຄັ່ງມັນກ່ອນເນາະພີ່ນ້ອງເນາະ. ມື້ນີ້ກໍເປັນບຸນບາດເນາະ ຕອນນີ້ກໍເປັນເວລາ 6 ໂມງແລ້ວເນາະພີ່ນ້ອງເນາະ 7-8 ໂມງ 9 ໂມງກໍໄປໃສ່ບາດແລ້ວເນາະພີ່ນ້ອງເນາະ. ມື້ນີ້ກໍຊ່ວງເຮືອຢູ່ເມືອງເກົ່າເນາະພີ່ນ້ອງເນາະ ວັນທີ 7 ເນາະ ເປັນບຸນຫໍ່ເຂົ້າສະຫຼາກເນາະພີ່ນ້ອງເນາະ. ດຽວຊິເຄັ່ງໂຊລົດກ່ອນເນາະ. ມາແຕ່ຍາມຕອນບາງຢ່າງເນາະພີ່ນ້ອງ. ນີ້ກໍຄືເຄື່ອງມືເຮົາທີ່ຈະແປງ ຫຼືວ່າເຊັກເບິ່ງລົດເນາະ ກະແຈເນາະພີ່ນ້ອງ ໃສ່ແກັດເລີຍເນາະ. ພີ່ນ້ອງ ແວ່ນກໍມັນຄົດໝົດເນາະ ເພາະວ່າພາລົດລົ້ມເນາະພີ່ນ້ອງເນາະ. ດຽວຊິເຊັກເລີຍເນາະ ເພາະວ່າບໍ່ມີເວລາເນາະພີ່ນ້ອງເນາະ. ກຳລັງມື້ນີ້ເນາະ ຊິເຄັ່ງໂຊມັນກ່ອນເນາະພີ່ນ້ອງ ແລ້ວກະປ່ຽນອັນນັ້ນເນາະພີ່ນ້ອງ ບໍ່ແມ່ນປ່ຽນເນາະ ອັນນັ້ນແປງ ອັນນັ້ນແວ່ນມັນເນາະ ເພາະວ່າມັນງໍ ມັນຄົດເນາະພີ່ນ້ອງ. ເຈັບຂະໜາດເນາະ. ເຫັນບໍ່? ເຫັນບໍ່? ວ່າເຄັ່ງໜ້ອຍໜຶ່ງເນາະພີ່ນ້ອງເນາະ ເພາະວ່າມັນຍານຫຼາຍ ມັນຕິດໂປກໂຊມັນເນາະ. ບໍ່ໄດ້ໃສ່ກະແລັດຢູ່ນີ້ເນາະ. ຊິ່ງຕອນນີ້ເຮົາເຄັ່ງໂສ້ເປັນທີ່ຮຽບຮ້ອຍເນາະພີ່ນ້ອງ. ຈັກໜ້ອຍຊິໃສ່ກະແລັດມັນເນາະ ເພາະວ່າມັນບໍ່ມີກະແລັດຢູ່ນີ້ເນາະພີ່ນ້ອງ. ດຽວຊິແປງໂຕນີ້ອີກເນາະ ເພາະວ່າມັນຄົດງໍໝົດເນາະ. ແຂງຂະໜາດນີ້ ບາດໝົດເນາະ ລົ້ມເນາະພີ່ນ້ອງ. ດຽວຊິຖອດ ກຸນແຈລົດ ເພາະວ່າມັນຄົດໝົດເນາະພີ່ນ້ອງ. ດຽວຊິເອົາຄ້ອນໜ້ອຍໜຶ່ງເນາະ ທຸບໆໜ້ອຍໜຶ່ງຊິໄດ້ບໍ່ເນາະພີ່ນ້ອງ ເພາະວ່າມັນບໍ່ສະເໝີກັນເນາະ. ນີ້ ເຊິ່ງວ່າຕອນນີ້ເຮົາເຊັກເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ເຊິ່ງວ່າແລ້ວແລ້ວເນາະ. ໃສ່ກະແລັດເນາະ ຢູ່ໃນເນາະພີ່ນ້ອງ. ເຊິ່ງວ່າແລ້ວເປັນທີ່ຮຽບຮ້ອຍເນາະ ແວ່ນກະແປງໝົດແລ້ວເນາະ. ເພາະວ່າບາງຢ່າງນີ້ມັນຄົດເນາະພີ່ນ້ອງ. ສຳລັບຄລິບນີ້ຊິຂໍຈົບພຽງສ່ຳນີ້ເນາະພີ່ນ້ອງເນາະ. ດຽວເຈີກັນໃນຄລິບໜ້າເນາະພີ່ນ້ອງ. ບາຍບາຍເນາະ.